ແມ່ນ ມື້ນີ້ບໍ່ຊິໄປນອນນານີ້? ວ່າຊິໄປມື້ນີ້ແຫຼະ. ໂອ້ ກຽມເຄື່ອງກຽມຂອງແລ້ວບໍ່? ຍັງຢູ່. ກຽມເບິດແລ້ວຕິ? ຍັງບໍ່ໄດ້ຕຽມ. ຍັງເລີຍພີ່ນ້ອງເອີຍ. ມື້ນີ້ມາກໍ ມື້ນີ້ກໍຕື່ນແຕ່ເຊົ້າອີ່ຫຼີພີ່ນ້ອງ. ກາບທັກທາຍສະບາຍດີພີ່ນ້ອງເອີຍ ສະບາຍດີ ແລະກະສະຫວັດດີເດີພີ່ນ້ອງ ພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ບໍ່ວ່າຊິຢູ່ຝັ່ງໄທຝັ່ງລາວ ແລະກະຢູ່ທາງຕ່າງປະເທດເດີພີ່ນ້ອງ. ກະຍິນດີຕ້ອນຮັບທຸກຄົນທຸກທ່ານ ເຂົ້າສູ່ຊ່ອງຢູທູບຕູ້ສິດປັນສຸກ ພີ່ນ້ອງເອີຍ ຫຼືວ່າພໍ້ໆກັນກັບຕູ້ສິດນັ້ນແຫຼະພີ່ນ້ອງເອີຍ. ແຕ່ເຊົ້າແຕ່ຊຽວພີ່ນ້ອງເອີຍ ຍັງບໍ່ໄດ້ອາບຮອດນ້ຳ ຍັງບໍ່ໄດ້ຊ່ວຍຮອດໜ້າ ຍັງບໍ່ໄດ້ເຮັດຫຍັງເລີຍພີ່ນ້ອງເອີຍເນາະ. ແຕ່ເຊົ້າອີ່ຫຼີເນາະ ແຕ່ເຊົ້າແຕ່ຊຽວອີ່ຫຼີພີ່ນ້ອງເອີຍ. ເປັນຈັ່ງໃດເນາະພີ່ນ້ອງເນາະ? ຢູ່ດີມີແຮງເບິດສູ່ຄູ່ສູ່ຄົນບໍ່ ອີ່ພໍ່ອີ່ແມ່ ຢູ່ທາງນອກທາງນາ ຫຼືວ່າຢູ່ທາງໃນເຮົາ. ກະໃກ້ເຂົ້າມາແລ້ວພີ່ນ້ອງເອີຍເນາະ ໃກ້ເຂົ້າມາແລ້ວ ເຈາະເຂົ້າມາແລ້ວເນາະ ບຸນສົງການ ບຸນປີໃໝ່ລາວເຮົາກະເຈາະເຂົ້າມາແລ້ວເນາະ. ໃກ້ແລ້ວພີ່ນ້ອງເອີຍເນາະ ໃກ້ຮອດລະດູການແລ້ວແຫຼະ. ເອົາ ແຕ່ເຊົ້າແຕ່ຊຽວພີ່ນ້ອງເອີຍ ມື້ນີ້ມາພົບມາພໍ້ກັນ. ສະບາຍດີ ສະບາຍດີ. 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 ໂອ້ ແຜ່ນຂ້ອຍຄ້າງເນາະ. ໂອ້ ວານນີ້ຄືໃສ່ເກີບໃໝ່ ມື້ນີ້ຄືໃສ່ເກີບໂຕນີ້. ວານນີ້ເກີບງາມເນາະ ວານໄດ້ມາໃສ່ເກີບວານນີ້. ໃສ່ເກີບ ເກີບແມ່ໄດ້ນະ ຖືເກີບແມ່. ຊັ້ນບໍ່ຊະ ຊື້ມາຄູ່ໃດກໍມາກັດ ມາກັດ. ມາກັດມັນຂາດ ຂາດໄປ ຂາດໄປແລ້ວກໍຫາບໍ່ເຫັນ. ຊັ້ນບໍ່ຊະ ເຈົ້າຊິເລາະໄປໃສມື້ນີ້ ຄືແຕ່ເຊົ້າແຕ່ຊຽວແທ້ນີ້? ໄປໃສ ມາເອົາເຂົ້າມາສີ. ລາວມາວຽກພີ່ນ້ອງເອີຍເນາະ. ລາວໄດ້ວຽກໄດ໋ມື້ນີ້ ລາວມາ ລາວເອົາເຂົ້າມາສີເນາະ ບໍ່ແມ່ນວ່າມາສີເຂົ້າພີ່ນ້ອງເອີຍ. ເອົາມາຈັກຊອບຫັ້ນນະ? ຊອບດຽວ ຊອບດຽວ ສອງບໍ່ໄດ້. ອັນນີ້ແບບຕັ້ງຈິດອາສາຢາກມາເອງເນາະ. ມາແລ້ວ ມີໃຜມາ ຫຼືວ່າຕັ້ງມາເອງໄປຈັກດອກ. ໃຫ້ຜົວມາກໍບໍ່ມາ. ຄືບໍ່ໃຫ້ນ້ອງມາ? ນ້ອງນອນຢູ່ນາ. ກັບຈິດອາສາ ຍັງອາຍຢູ່ເພິ່ນວ່າ ຈິດອາສາເອງແນ່ນະ ນີ້ພີ່ນ້ອງເອີຍເນາະ. ຕ່າງຫຼິ້ນເດ້ເນາະ ຕ່າງເລາະຫຼິ້ນເນາະ ແມ່ນບໍ່? ບໍ່ຖືນອນນາບໍ່? ນອນນາ. ຊັ້ນບໍ່ ໄປນອນນາພີ່ນ້ອງເອີຍເນາະ. ມື້ນີ້ບໍ່ຊິໄປນອນນານີ້? ວ່າຊິໄປມື້ນີ້ແຫຼະ. ໂອ້ ກຽມເຄື່ອງກຽມຂອງແລ້ວບໍ່? ຍັງຢູ່. ກຽມເບິດແລ້ວຕິ? ຍັງບໍ່ໄດ້ຕຽມ. ຍັງເລີຍພີ່ນ້ອງເອີຍ. ມື້ນີ້ມາກໍ ມື້ນີ້ກໍຕື່ນແຕ່ເຊົ້າອີ່ຫຼີພີ່ນ້ອງ. ຈະມາແຕ່ໃສກັບແມ່? ເກັບຜັກ. ຮະ? ມາແຕ່ເກັບຜັກ. ມາແຕ່ເກັບຜັກພີ່ນ້ອງເນາະ. ຄັ້ງແລກພີ່ນ້ອງເອີຍ ທີ່ນ້ອງມະນາວໄດ້ຜົວແລ້ວ ກຳລັງຊິອອກໄປນອນນາຄັ້ງແລກ ຄືມື້ນີ້. ອ້າວ ອາດຈະເກີດຫຍັງຂຶ້ນເນາະ. ຕຽມຫຍັງແດ່ນີ້ໄປນີ້ ອອກໄປນອນນາ? ຜ້າກັບເສື່ອນະ. ຜ້າກັບເສື່ອ ເຄື່ອງໃຊ້ຂອງສອຍແມ່ນຫຍັງກັບ ຖົງເສື້ອນະ. ເສື້ອ ເສື້ອ ບັດອັນແຕ່ງຢູ່ແຕ່ງກິນນະ ຢູ່ເຮືອນຄືເກົ່າບໍ່? ແບບໃດ? ຢູ່ນາກໍມີຢູ່. ຢູ່ນາກໍມີແລ້ວບໍ່? ແມ່ນ. ໜຶ້ງເຂົ້າເປົ່າໄຟເດ້ ຊິອັນໃຫ້ແມ່ໜຶ້ງ ໃຫ້ແມ່ຖືອອກໄປບໍ່? ໄປຊິບໍ່? ໜຶ້ງຢູ່ເຮືອນ. ໜຶ້ງຢູ່ເຮືອນ ຂັງນ້ຳ ເຖົ້າຍາມໄຮ່ຍາມນາພຸ້ນແຫຼະບໍ່ ຈັ່ງຖືໄປນານຳ. ແມ່ນ. ຢູ່ນາ. ແຕ່ເກົ່າຍາມນານີ້ກໍນອນນາຢູ່ບໍ່? ບໍ່ໄດ້ນອນ. ບໍ່ໄດ້ນອນ ແລ້ວກໍບໍ່ໄດ້ດຳເດ້ເນາະ ບໍ່ໄດ້ດຳເດ້ພີ່ນ້ອງ ເພາະວ່າເພິ່ນຫວ່ານເອົາ ແຕ່ເກົ່າເພິ່ນຫວ່ານແລ້ວກໍແລ້ວໄປ ຫວ່ານແລ້ວກໍແລ້ວເນາະ ຫວ່ານກໍຈ້າງຄົນຫວ່ານແຕ່ເກົ່າກໍ ແຕ່ວ່າສ່ຳນາງເອກຄືເກົ່ານະ ແຕ່ເກົ່າກໍເນາະ ແບບເຮົາເຮັດວຽກແບບນາ ແບບຄ້າຍໆແບບນັກທຸລະກິດໄດ໋ພີ່ນ້ອງ ເຮັດວຽກແບບ ເຮັດແບບອັນສະບາຍ ແຕ່ກໍໄດ້ເຂົ້າໂລດ ແຕ່ວ່າມັນໄດ້ບໍ່ຫຼາຍເນາະ. ແຕ່ເກົ່າຈ້າງບໍ່ໄດ້ຫວ່ານ ກໍບໍ່ໄດ້ຫວ່ານເອງນະ ວ່າເຂົາຫວ່ານໃຫ້ເລີຍ ແຕ່ວ່າ ຈ້າງເຂົາຫວ່ານ ຫວ່ານເອງ ເຂົາໄຖ ເຂົາຫວ່ານໃຫ້ນະວ່າ ເຂົາໄຖ ເຂົານັ້ນໃຫ້ນະ. ແລ້ວກໍຕົກມາພີ່ນ້ອງ ຕົກມາໃນປີນີ້ ວ່າຊັ້ນຊະເນາະ. ກິນແລ້ວ ຍັງບໍ່ໄດ້ເບິດຊ້ຳຢູ່ເຮືອນຄົວຫັ້ນ. ປີນີ້ ຟັງເບິ່ງພີ່ນ້ອງເອີຍເນາະ ຄັນສົມມຸດວ່າໄດ້ລົດໄຖນີ້ແມ່ນ ປ້າ ເຮັດນີ້ມັນຢ້ານບໍ່ໄດ້ທັນຟ້າທັນຝົນໄດ໋ ຄັນຊ້າໄດ໋ເນາະ ເຮັດນາເນາະ. ຕື່ນແຕ່ເຊົ້າ ໄຖ ຜູ້ໄຖກໍໄຖ ຄືລຸກແຕ່ເຊົ້າອີ່ຫຼີໄດ໋ ໄປໄຖ. ຄັນວ່າເຈົ້າສວຍສ່ຳນີ້ກໍມັນແດດແລ້ວໄດ໋ ເຈົ້າດຳ ໂອ້ຍ. ມະນາວຕ້ອງເບິ່ງນາທາງຂ້າງໆ ວ່າເພິ່ນເຮັດຈັ່ງໃດເນາະ ເພາະວ່າ ໂອ້ຍ ບໍ່ຍາກ ໝູ່ຢູ່ທາງຂ້າງ ແບບວ່າໄຮ່ນາໃກ້ກັນນີ້ ໂອ້ຍ ເຂົາແຮ່ງເຮັດ ບາງຄົນເຮັດຮອດກາງຄືນເນາະ ມະນາວເນາະ ດຳຮອດກາງຄືນເນາະ ສາຍບໍ່ໄດ້ນອນເດ້ ສາຍອັນບໍ່ໄດ້ນອນ ເຂົາເຮັດກາງຄືນເດ້. ຖ້າເບິ່ງພີ່ນ້ອງ ຖ້າເບິ່ງຍາມນາປີນີ້ ແຕ່ວ່າຄັນຊິໄດ້ລົດໄຖໄດ້ເດ້. ບາດນີ້ພີ່ນ້ອງເອີຍເນາະ ເງິນນີ້ ເງິນຍອດລວມນີ້ຍັງສ່ຳເກົ່າເດີພີ່ນ້ອງເດີ ຍັງ 45,000 ພີ່ນ້ອງເອີຍ 45,000 ອັນນັ້ນຜົວເພິ່ນບໍ່ເອົາໄປກໍ 50,000 ໄດ້ຫຼາຍເຕີບ ຈົບໄປເດ້ ຈົບລົດໄຖຄັນ 50,000 ປາຍໄປເດ້. ມີຫຍັງຊິເວົ້າບໍ່? ບໍ່ມີ. ໄດ້ຫຍັງກິນເຂົ້າເຊົ້ານີ້? ຍັງບໍ່ໄດ້ກິນ. ຊິກິນຫຍັງນີ້? ຈັກຊິກິນຫຍັງ. ຮະ? ຊິກິນຫຍັງຊະຕອນເຊົ້າ ເບິ່ງ? ຖົ່ວຈັກ. ຊື້ເອົາບໍ່ ໝາກຖົ່ວ ຊື້ເອົາ? ຖົ່ວ ຊື້ແຕ່ມື້ນັ້ນພຸ້ນ. ຜັກຫຍ້າຂ່າຂີງເດ້ ຍາວແລ້ວບໍ່? ຍັງ. ຍັງບໍ່ອອກບໍ່ຕອນນັ້ນ? ຢ້ານບໍ່ໄດ້ກິນແລ້ວຕອນນັ້ນ ຢ້ານບໍ່ອອກ. ອອກຢູ່ ມັນຫາຍັງນ້ອຍຢູ່. ແລ້ວຊິເວົ້າຫຍັງພີ່ນ້ອງ ຕອນເຊົ້ານີ້ ຕອນເຊົ້າມັນຍັງ ສະໝອງຍັງບໍ່ໂລ່ງ. ມີຫຍັງຊິເວົ້າບໍ່ ເວົ້າແມ່ ເຈົ້າກໍຖາມຂ້ອຍຕິ ໃຫ້ແຕ່ຂ້ອຍຖາມ. ຈັກຊິຖາມຫຍັງ? ຮະ? ຈັກຊິຖາມຫຍັງວະ? ໄປມຸກບໍ່ມື້ນີ້? ຈັ່ງຫວະ ຟັງເບິ່ງ ຈັກຊິໄປ ຈັກຊິໄດ້ໄປ ບໍ່ໄດ້ໄປແຫຼະ ຟັງເບິ່ງ ວຽກແລ້ວແຕ່ວຽກ. ມື້ວານ ມື້ຄືນນີ້ຂ້ອຍເຫັນແມ່ເຈົ້າມາບຸນບໍ່ມື້ຄືນ? ມາ. ເຈົ້າມາບໍ່ເຈົ້ານະ? ບໍ່ໄດ້ມາ. ຕັ້ງບໍ່ຢາກມາບໍ່ມື້ຄືນ? ບໍ່ຢາກມາ. ຜົວກໍບໍ່ໄດ້ມາຕິ? ບໍ່ເຫັນລາວໄປຫຼິ້ນໃສເນາະ ລາວກໍເນາະ. ແງ່ຂີ້ມູກຍ້ອຍ ຍ້ອຍແລ້ວເຊັດແດ່. ສຳໝູນີ້ ຂີ້ມູກຍ້ອຍ ໄປເຫັນແຕ່ແມ່ເຈົ້າເຕັ້ນລຳວົງງ່ອຍໆໆຢູ່. ເປັນຈັ່ງໃດ ລົມກັນບໍ່ກັບແມ່ເລື່ອງອັນນີ້ ເລື່ອງຄືນວານນີ້ ລົມກັນແລ້ວບໍ່? ຍັງ. ຄຸຍກັນແລ້ວບໍ່? ຍັງ. ມື້ນີ້ວັນເສົາເດ້ມື້ນີ້ເນາະ. ມື້ອື່ນຊິໄປໂບດຢູ່ບໍ່ມື້ອື່ນ? ບາງເທື່ອກໍໄປ. ແຕ່ວ່າແມ່ແບບບໍ່ໃຫ້ໄປເນາະ ລາວໃຫ້ຂ້າມແດ່. ແຕ່ວ່າຢາກໍໄດ້ແລ້ວເດີພີ່ນ້ອງເດີ ຢາເພິ່ນ ຢາສັກເພິ່ນໄດ້ແລ້ວ ກໍແລ້ວແຕ່ວ່າ ອັນມະນາວຢາກໄປບໍ່ຢາກໄປ ກໍສຸດແລ້ວແຕ່ຜູ້ໃຫຍ່ເພິ່ນວ່າບໍ່ໄດ້ແບບວ່າບັງຄັບຫັ້ນນະ. ອັນນີ້ພຽງແຕ່ວ່າແນະນຳ ອັນຄືການໄປໂບດກໍແນະນຳ ຢ້ານວ່າຢາກຫາທີ່ເພິ່ງ ຢາກຫາຄວາມເຊື່ອ ກະຜູ້ຫຼັກຜູ້ໃຫຍ່ເພິ່ນກະບໍ່ເຫັນດີແບບໃດ ເພິ່ນວ່າ ອັນໃນການທີ່ວ່າເຮົາໄປເຊື່ອແບບໝໍດູໝໍເດົາຫຍັງຫັ້ນນະພີ່ນ້ອງ ຄືມັນກໍໄດ້ເສຍຄ່າອັນນັ້ນອັນນີ້ ເສຍເປັດເສຍໄກ່ເສຍໝູເສຍຄາຍຫັ້ນແຫຼະ ຄວາມເຊື່ອທາງນັ້ນ ເພາະວ່າໄປໂບດ ເພາະວ່າບໍ່ໄດ້ເສຍຫຍັງບາດ ໄປໂບດໄປວັດກໍໄດ້. ໝາໃຜອັນນີ້? ເປັນຫຍັງອັນນີ້? ເຊະ ໝາເຈົ້າຫຼືວ່າ? ບໍ່ແມ່ນເດ້ ໂຕນີ້ໄລ່ໄປນີ້ມັນເອົາ ເຊະ ເຊະ ໝາໂຊເດ້ ລາຍເຫີຍເຍອະ ລາຍເຫີຍ ຈະວ່າໝາວໍ້ບໍ່ຈັກເດີ ໄລ່ມັນໄປກ່ອນ ເຊະ ເຊະເບິ່ງ ເຊະ ນ້ຳໄລ່ແດ່ ຢູ່ອັນຕີນລົດເບື້ອງນັ້ນນະ ເຊະ ໄປເລີຍ ບໍ່ແມ່ນມາເຮືອນຂ້ອຍເດ້ ເຊະເບິ່ງ ໄປໄໝ ເຊະ. ເຊະ ເຊະ ໝາມັນຊິຕາຍເດ້ອັນນີ້ ເຊະ ເຊະ ໄປ ອອກໄປ ເຊະ ເບິ່ງ ເບິ່ງ ເຊະ ເບິ່ງ. ແມ່ນບໍ່? ບໍ່ແມ່ນໝາຂ້ອຍນະ ນີ້ຊາຂ້ອຍ ໝານ້ອຍນີ້. ເຮີ້ຍ ໝາໂຕນີ້ ໝານ້ອຍໂຕນີ້ແມ່ນບໍ່ໝາເຮົາ? ໃສ? ລາຍມັນເຫີຍຍືດໆຢູ່. ເອີ ໝາເຮົານີ້ແລ້ວ ມັນມາແທ້ນະ. ເອີ ຄືວ່າບໍ່ໄດ້ກິນປາວານນີ້ ເຂົາກິນປາບໍ່ຊະ? ມັນເປັນພະຍາດອັນດຽວກັນອັນນີ້ນະ ໂຊເລີຍ. ຄືວ່າກິນນົມແມ່ຢູ່ເນາະ. ຂ້ອຍວ່າໝາຄົນອື່ນມັນ ຕອນນັ້ນມັນຕຸ້ຍ ບໍ່ແລ້ວ ໝາເຮົານີ້ແຫຼະ ນີ້ນະ ຍັງເຫຼືອແຕ່ໂຕນີ້ບາດນີ້. ໝາອ້າຍເດ້ນີ້ ມະນາວ. ອ້າຍ ຂ້ອຍລະວ່າໝາຄົນອື່ນອັນນີ້ ແຕ່ພໍມັນຈັ່ງອັນ ບໍ່ແລ້ວ ຂ້ອຍບໍ່ຈື່ ນ້ຳລາຍມັນເຫີຍຍືດໆຢູ່. ມັນກິນກ້າງທຸກຄົນເອີຍເນາະ ມັນກິນກ້າງ ມັນກິນກະດູກເລີຍ ມັນໃສ່ມັນອັນນັ້ນ. ຍັງເຫຼືອແຕ່ໂຕນີ້ບາດນີ້. ເຫງົາແລ້ວບໍ່ຈັກໂຕນີ້ກໍໄດ້. ນະ ຍັງເຫຼືອແຕ່ໂຕດຳອັນນີ້. ໂຕດຳອັນນີ້ກໍເລີ່ມຈ່ອຍ. ເອີ ບັດມາໂຕຄືບໍ່ເຫັນເປັນຫຍັງບໍ່? ບໍ່ ແຕ່ຈ່ອຍໜຶ່ງ ຫັນໄປປຶດຢູ່ ຕີແຕ່ ເຂົ້າກໍບໍ່ໄດ້ກິນຫຼາຍ ເດັກນ້ອຍເຂົາກະ ຕີແຕ່ບໍ່ມີແນວເກືອມັນຊື່ເນາະ ບໍ່ມີແນວເກືອ ມີນ້ຳຕົ້ມປາຕົ້ມຫຍັງເກືອມັນໃຫ້ກິນຢູ່ເນາະ. ບໍ່ເຈັບບໍ່ໂຊເນາະ ໝາໂຕເນາະ ບໍ່ ມີແຕ່ກັດໄກ່ຢ່າງດຽວ. ຄາບເກີບ. ຊິຕາຍອີກແລ້ວໂຕໜຶ່ງ ໂຕນັ້ນຕາຍແລ້ວໂຕໜຶ່ງ ສາມໂຕ ໄດ້ສາມໂຕ. ຢາສັກມັນຄືວ່າຍັງຢູ່. ເອົ້າ ມີຫຍັງຊິເວົ້າບໍ່? ບໍ່ມີ. ມີຫຍັງຊິຝາກເຖິງຜູ້ຫຼັກຜູ້ໃຫຍ່ FC ບໍ່? ຝາກໃຫ້ເພິ່ນຢູ່ດີມີແຮງຫັ້ນແຫຼະ ເຈັບແລໄຂ້. ບໍ່ແມ່ນເພິ່ນສີແລ້ວ ແລ້ວໄປຈັກເຂົ້ານະ ໄປເບິ່ງກັນເດີ. ຂອງມັນມື້ນີ້ບໍ່ໄດ້ມີຄົນມາສີໄດ້ເຂົ້າ ພີ່ນ້ອງເອີຍ. ໂອເຄ ທຸກຄົນ ດຽວຊິໄປເບິ່ງໝາກ່ອນ ແຕ່ວ່າເບິ່ງກ່ອນ. ໂອ້ຍ ຕາຍໄດ້ ຊິຕາຍປະອີກແລ້ວ ໝາກໍໄດ້. ສະບາຍດີທຸກຄົນ ສະບາຍດີທຸກຄົນ ສະບາຍດີ. ມານີ້ ມານີ້ ທຸຍ່າລູກ ທຸຍ່າ. ຫຼັງຈາກທີ່ມະນາວມາເຊົ້ານີ້ ຕອນນີ້ກໍໄດ້ເດີນທາງມາມຸກດາຫານເດີທຸກຄົນ. ຖ້າມື້ນີ້ມາຄລີນິກເປັນຫວັດບໍ່ເຊົາຈັກເທື່ອ ເລີຍພາມາຊື້ຢາເດ້ບັດນີ້. ມື້ນີ້ເຮັດສົບໝູດູລູກ ເຮັດກິນສົບໝູ. ມື້ນີ້ຫົວດູ ມື້ນີ້ຫົວດູ ມື້ນີ້ຍິ້ມດູ ມື້ນີ້ຍິ້ມດູ ມື້ນີ້ເຮັດທີ່ຢາກນອນດູ. ເພິ່ນຢາກເຂົ້າ ເພິ່ນກໍຊື້ ແມ່ນຫຍັງລູກນະ. ຕອນນີ້ກຳລັງອັນ ພາໂມນີ້ມາຮ້ານອາຫານເນາະ ໄປຄລີນິກມາແລ້ວ ທ່ານໝໍກໍວາງຢາໃຫ້ ຂີ້ມູກຍ້ອຍຕະຫຼອດ. ແລ້ວກໍພາມາ ມີອັນມາກັບເມຍ ກັບແມ່ເນາະ ກໍພາເພິ່ນມາກິນເຂົ້າທຸກຄົນເນາະ. ນີ້ ອັນນີ້ກໍເປັນຮ້ານອາຫານຢູ່ມຸກດາຫານນີ້ແຫຼະ. ນີ້ ມື້ນີ້ ແມ່ມໆເດີລູກ ເຈົ້ານະ ແມ່ມໆເດີ. ໄປໆ ໄປ ດຽວຊິພາມາຣີວິວເບິ່ງອາຫານ. ຮ້ານນີ້ເປັນຕາກິນເດ້ທຸກຄົນ ເປັນຕາກິນເດ້ ອາຫານຫຼາຍ ຫຼາຍຢ່າງເລີຍນີ້. ອັນນີ້ນີ້ເປັນແຈ່ວ ແຈ່ວແບບໃດກໍມີເດ້ນີ້. ອັນນີ້ເປັນອັນອາຫານຍີ່ປຸ່ນ ອັນນີ້ ຊູຊິ ຊູຊິ ມີຂະໜົມນີ້ ມີກຸ້ງແຊ່ນ້ຳປາອີກນີ້. ຄັກໆໆ ມັນມີຫຼາຍໂຊນເດ້ທຸກຄົນເອີຍ. ນີ້ ໂຊນນີ້ ໂຊນນີ້ກໍມີນີ້ ເປັນອາຫານສົດນີ້ ເຫັນບໍ່? ໂອ້ຍ ນີ້ ຍາຍສອນລາວມັກເດ້ນີ້ ລາວມັກກິນຜັກກັບກຸ້ງ. ຮະ? ກິນແຕ່ຜັກກັບກຸ້ງບໍ່ມື້ນີ້? ຫອຍ ອັນນີ້ ອັນຫອຍມະນາວໄປຂຸດໃຫ້ລະວະອັນນີ້? ຮະ? ບໍ່ແມ່ນ. ເດ້ແມ່ ກໍຜັກເຂັມນີ້ກໍມີໄດ້ແມ່ ຜັກເຂັມມີນີ້. ມື້ນີ້ງົງ ມື້ນີ້ງົງເລີຍ. ແມ່ມໆບໍ່ລູກ? ໂອເຄ ໂອເຄ ບໍ່ໄດ້ຫຍັງ ແມ່ມໆແລ້ວ. ນີ້ໂຊນນີ້ກໍມີນີ້ ອາຫານສົດເດີ ຮ້ານນີ້ເດີ. ເດ້ ນີ້ກໍໄດ້ຕັງເລີຍ. ປວດແຂນແທ້ນີ້. ແມ່ເອົາໝູນີ້ໃສ່ຕັງກ່ອນນະ ບາດໜຶ່ງ. ນີ້ອາຫານໝູນີ້ກໍມີເດ້ນີ້. ນີ້ ມື້ນີ້ໄດ້ກິນມັນຝຣັ່ງ. ແຊບບໍ່ລູກ? ແຊບບໍ່? ແຊບ. ນີ້ໆໆ ຂອງເຈົ້ານີ້. ແຊບບໍ່ຍາຍ? ແຊບບໍ່? ກິນຫຼາຍໆເດີ. ເບິ່ງ ບັດນີ້ດຽວຕຸສິດຊິໄປຫາກິນເຂົ້າກ່ອນເດີ ບາດນີ້ທຸກຄົນເດີ. ກິນແມ່ໆນີ້. ນີ້ ຕອນນີ້ກໍກິນເຂົ້າອີ່ມແລ້ວເດີ ຕຸສິດກິນເຂົ້າອີ່ມແລ້ວ ກໍຊິໄດ້ປິດຄລິບແລ້ວເດີ ບາດນີ້ທຸກຄົນເດີເນາະ. ນີ້ກໍຖ່າຍໂມນີ້ ໂມນີ້ກໍຫຼິ້ນຢູ່ໂຕະ ຄົນລະຟາກກັບແມ່ກັບຍ່າເພິ່ນ ກັບປ້າເພິ່ນ. ເພິ່ນຢອກຍ່າເພິ່ນ. ຂອບໃຈເດີ ຂອບໃຈພໍ່ແມ່ພີ່ນ້ອງ FC ເດີ ທຸກຄົນທຸກທ່ານ ທີ່ຕິດຕາມຮັບຊົມຄລິບຂອງຕຸສິດເດີ ພີ່ນ້ອງ ແຕ່ຕົ້ນຈົນຈົບ. ເອົາ ສຸດທ້າຍນີ້ຕຸສິດກະຊິໄດ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງ ສະບາຍດີ. ເຕັ້ນລູກເຕັ້ນ ດູດີດູດີດຳດຳ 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 ດູດີດູດີດຳດຳ. ແຊບບໍ່ລູກ? ແຊບບໍ່?